ວ່າຂຶ້ນມາທາງດ້ານເທິງກໍຈະມີລົມແຮງເນາະ, ເຮົາກໍຈະສຳຜັດໄດ້ເຖິງລົມແຮງ ຖືວ່າອາກາດເຢັນເນາະ. ທາງດ້ານນີ້ກໍເປັນດ້ານທິດຕາເວັນອອກເນາະ, ດ້ານທິດຕາເວັນອອກ ເຮົາກໍຈະເຫັນຄວາມສວຍງາມຂອງຕຶກອາຄານຕ່າງໆເນາະ. ສິ່ງທີ່ທ່ານເຫັນທາງດ້ານໜ້ານັ້ນກໍແມ່ນສຳນັກງານອົງການປົກຄອງນະຄອນຫຼວງວຽງຈັນເນາະ, ກໍຖືວ່າມີຄວາມສວຍສົດງົດງາມເນາະ, ຕັ້ງເດັ່ນສະຫງ່າປິ່ນໜ້າມາທາງປະຕູໄຊ. ອີກຢ່າງເຮົາກໍຈະເຫັນບັນດາຕຶກໂຄງການກໍ່ສ້າງຕ່າງໆເນາະ, ກໍຖືວ່ານະຄອນຫຼວງວຽງຈັນ ເມື່ອທຽບ 10 ປີຫຼັງເນາະ, 10 ປີຫຼັງກັບປັດຈຸບັນ ກໍຖືວ່າມີຄວາມແຕກຕ່າງກັນຫຼາຍເນາະ. ເຮົາຈະເຫັນຕຶກອາຄານປຸກສ້າງຂຶ້ນໃໝ່, ຖືວ່າແຕ່ລະຕຶກກໍມີຄວາມສູງ ແລະກໍມີຄວາມທັນສະໄໝເນາະ. ເຮົາຈະເຫັນການປ່ຽນແປງຂອງນະຄອນຫຼວງວຽງຈັນ ກໍຄືໄດ້ຮັບການສ້າງສາພັດທະນາ ແລະຈະເລີນເຕີບໂຕຂຶ້ນໄປເລື້ອຍໆເນາະ. ນີ້ກໍແມ່ນພາບບັນຍາກາດທັງໝົດເນາະ. ສ່ວນດ້ານນີ້ເຮົາກໍຈະເຫັນເຂດເສດຖະກິດວຽງຈັນເຊັນເຕີ ກັບເຂດເສດຖະກິດພາກຊັນເນາະ, ກໍຖືວ່າເປັນເຂດເສດຖະກິດທີ່ຢູ່ໃກ້ໆຄຽງກັນເນາະ, ກໍຖືວ່າກໍມີໂຄງການກໍ່ສ້າງຕຶກສູງຂຶ້ນມາເນາະ, ກໍເປັນຕຶກກໍລະດັບ 30 ຊັ້ນເນາະ, ກໍຖືວ່າເປັນອີກໜຶ່ງໂສມໜ້າໂສມຕາທີ່ເຮັດໃຫ້ນະຄອນຫຼວງວຽງຈັນເນາະ ມີສີສັນ ມີໃຫ້ເຫັນເຖິງການພັດທະນາ ເລີ່ມມີການເຕີບໃຫຍ່ຂະຫຍາຍໂຕຂຶ້ນໄປເລື້ອຍໆ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງໃນອີກສອງສາມດ້ານທິດ. ເຮົາມາອີກທາງດ້ານທິດຊົມວິວ ທາງດ້ານທິດເບື້ອງທິດຕາເວັນຕົກເນາະ ພໍ່ແມ່ພີ່ນ້ອງ. ວ່າເບື້ອງທິດຕາເວັນຕົກນີ້ ສິ່ງທີ່ເຮົາເຫັນທາງດ້ານໜ້ານີ້ກໍຄືຖະໜົນລ້ານຊ້າງເນາະ. ຖະໜົນລ້ານຊ້າງຖືວ່າມີຄວາມທັນສະໄໝເນາະ ພໍ່ແມ່ພີ່ນ້ອງ. ເຮົາຈະເຫັນສິ່ງກໍ່ສ້າງ ຫຼືວ່າຄວາມສະອາດງາມຕາຂອງພື້ນຖານໂຄງລ່າງ ກໍຖືວ່າ ໂອ້ ງາມຫຼາຍ ຖືວ່າງາມຫຼາຍ ພໍ່ແມ່ພີ່ນ້ອງ. ຜູ້ໃດບໍ່ທັນຂຶ້ນເບິ່ງ ຫຼືວ່າຜູ້ໃດບໍ່ທັນຊົມເນາະ ຊິມາທ່ຽວນະຄອນຫຼວງກໍຕາມ ແຕ່ວ່າບໍ່ທັນມີໂອກາດຂຶ້ນມາ ກໍຢາກໃຫ້ທ່ານຂຶ້ນມາເນາະ ແລະທ່ານຈະບໍ່ຜິດຫວັງ, ທ່ານຈະເຫັນຄວາມສວຍງາມຂອງເມືອງວຽງຈັນ ຕົວເມືອງວຽງຈັນເນາະ ກໍຖືວ່າງາມຫຼາຍ. ຕອນນີ້ກໍຖືວ່າການສັນຈອນຢູ່ຕາມຖະໜົນກໍລົດກໍຫຼາຍສົມຄວນເນາະ. ເຮົາຈະເຫັນຕຶກອາຄານຕ່າງໆ ຖືວ່ານັກທ່ອງທ່ຽວກໍໃຫ້ຄວາມສົນໃຈເນາະ, ເມື່ອມາທ່ຽວສວນປະຕູໄຊ ກໍຈະພາກັນຂຶ້ນມາຊົມວິວທິວທັດ ຄວາມສວຍງາມຂອງຕົວເມືອງນະຄອນຫຼວງວຽງຈັນເນາະ. ຄິດວ່າໃນຕໍ່ໜ້າເນາະ ຫຼືວ່າ 5 ປີ 10 ປີຕໍ່ໜ້າ ເຮົາຈະເຫັນການປ່ຽນແປງຂອງເມືອງວຽງຈັນຫຼາຍຂຶ້ນເນາະ, ຊຶ່ງຈະມີສິ່ງກໍ່ສ້າງ ຫຼືວ່າສິ່ງທີ່ທັນສະໄໝ ສິ່ງທີ່ອຳນວຍຄວາມສະດວກ, ບໍ່ວ່າຈະເປັນຮ້ານຄ້າ ຫຼື ຕຶກອາຄານ ສຳນັກງານ ຫ້ອງການຕ່າງໆ ກໍຈະເກີດຂຶ້ນຫຼາຍເນາະ. ດ້ານນີ້ເຮົາກໍຈະເຫັນສິ່ງທີ່ຢູ່ທາງດ້ານໜ້າ ກໍແມ່ນສຳນັກງານນາຍົກລັດຖະມົນຕີເນາະ, ກໍຖືວ່າເປັນການອອກແບບທີ່ສວຍງາມເນາະ, ກໍຖືວ່າເປັນວິວທິວທັດທີ່ມີຄວາມສວຍງາມເດັ່ນສະຫງ່າເນາະ. ນອກຈາກນີ້ເຮົາກໍຈະເຫັນສິ່ງກໍ່ສ້າງຕ່າງໆ ຕຶກອາຄານຕ່າງໆ ພຸ້ນ ທີ່ທອດໄປຍາວໄກໆ ຕຶກສູງ ຖືວ່າສ້າງຂຶ້ນຫຼາຍເນາະ. ໂຊນທີ່ມີຕຶກສູງໆນັ້ນກໍແມ່ນສູນການຄ້າຕະຫຼາດຊັງຈຽງ.